ສະບາຍດີທຸກຄົນເນາະ, ມື້ນີ້ມີເລື່ອງຊິເລົ່າສູ່ຟັງເນາະ. ນີ້ ຢູ່ໃນສວນກະເສດແຫ່ງໜຶ່ງເນາະ ຢູ່ໃນພາກໃຕ້ຂອງລາວນີ້ແຫຼະ. ມື້ນີ້ເນາະ ໃນຂະນະທີ່ຂ້າພະເຈົ້າເນາະ ເປັນກຳມະກອນເນາະ ທາສີວ່າຊັ້ນເນາະ ທາສີ ສ້ອມແຊມແໝ ສ້ອມແຊມບ່ອນເພິ່ນພັກຫັ້ນນະ ບ່ອນນັກສຶກສາເພິ່ນພັກນັ້ນແຫຼະ. ບ່ອນນັ້ນແຫຼະເນາະ. ມື້ນີ້ທາສີແລ້ວ ຫ້ອງຜູ້ຊາຍເນາະ ກໍຍັງຫ້ອງຜູ້ຍິງເພິ່ນນັ້ນແຫຼະ ຍັງບໍ່ໄດ້ເຂົ້າໄປ. ແລະ ມີເນາະ ມີຜູ້ຍິງຄົນໜຶ່ງມາຖາມເນາະ ເຂົາເປັນນັກສຶກສາດອກ ເປັນນັກສຶກສາຖາມເນາະວ່າ ອ້າຍ ວ່າ ຕົວເອງກໍຕອບຄືນເນາະ ແມ່ນຫຍັງເນາະ ມີຫຍັງ ວ່າ ເມື່ອໃດຊິກັບບ້ານນະ ເຂົາຖາມເນາະ. ຂ້ອຍກໍເລີຍຕອບຄືນວ່າ ເອົ້າ ຍັງດົນວ່າ ຍັງດົນວ່າຊິໄດ້ກັບວ່າ ເພາະວ່າຫ້ອງນ້ອງຫັ້ນນະ ອ້າຍຍັງບໍ່ທັນໄດ້ເຂົ້າໄປເຮັດເທື່ອນະ ໄປເຮັດອັນນັ້ນນັ້ນແຫຼະ.